ຄົນເບິດແລ້ວບໍ່ວະ? ຄົນເບິດແລ້ວບໍ່ວະ? ວ່າຊິໄດ້ໄປຫາເພິ່ນຊ່ອຍ. ເອົາ ສູ້ໆ ສູ້ໆ. ໂອ້ ອັນນີ້ເລີຍຫົວຄົນຈ້ານະ ແບບນັ້ນນະ. ຮະ? ໂອ້ ຄັກໆໆໆ. ຖ້ານ້ຳຂອງບໍ່ງາມກວ່ານີ້ຕິບໍ່? ຮະ? ຖ້ານ້ຳຂອງຊິງາມກວ່ານີ້ບໍ່? ບໍ່ໄດ໋ ສາຍນີ້ງາມກວ່າ. ເອົາ ແມ່ນ ສາຍສະຕິງຫັ້ນນະ. ສະຕິງ ສະຕິງ ສະຕິງ. ໂອ້ຍ ລະວັງ ລະວັງ. ບໍ່ ສາວພອນເວົ້າກັນແນວໃດ? ສະຕິງສີເຫຼືອງ ສະຕິງສີເຫຼືອງບໍ່? ໂອ້ຍ ເບິ່ງ ໃຫ້ເດັກນ້ອຍໄປຊື້ກ່ອນ. ສ້າງເບິດພະລັງເລີຍ ເອົາໄປອັນ 150 ກິນຍັງບໍ່ພໍ ບໍ່ພໍໄດ້ເນາະ. ຮ້ອຍເນາະ ຄົບຢູ່ຕິບໍ່? ຊຸມອ້າຍນັບຢູ່ບໍ່? ບໍ່ໄດ້ນັບ ບໍ່ໄດ້ນັບຊ້ຳບໍ່? ຢ້ານວ່າມັນບໍ່ຄົບຫັ້ນນະ. ບໍ່ຄົບນີ້ພໍແຮງອີກນີ້ ຢູ່ຊຽງຂວາງພຸ້ນນະ. ສາມແຜ່ນ ລົບເລັບນຳຫັ້ນແຫຼະ ວ່າມັນຈັກແຜ່ນຈັກແຜ່ນ ແຕ່ວ່າມັນບໍ່ຄົບ. ມັນມີ 13 ແຜ່ນອັນນີ້. ຮະ? 13 ແຜ່ນອັນນີ້ ເຫຼືອແຜ່ນໜຶ່ງ. ອ້າວ ເພິ່ນແຖມບໍ່? ຈ້າ. ອ້າວ ສະຫຼຸບວ່າເຈົ້າສັ່ງຈັກແຜ່ນຊະ? ເຮັດແນວໃດ? ຖືວ່າເຮືອນຊານກໍມາຮອດຂັ້ນນີ້ແລ້ວ ບັດນີ້ເນາະ ຊິໄດ້ມຸງເລີຍ. ຄວາມຮູ້ສຶກຕອນນີ້ ດີໃຈ ດີໃຈ ດີໃຈແຮງບໍ່? ແມ່ນ ຈະໄດ້ຢູ່ແລ້ວ ຈະໄດ້ຢູ່ແລ້ວເນາະ. ອົດເອົາອີກໜ້ອຍໜຶ່ງ. ຄັນແລ້ວນີ້ຂຶ້ນຢູ່ເລີຍບໍ່? ໂດຍ. ຢ້ານວ່າຖ້າມື້ຖ້າວັນ ຖ້າເດືອນຖ້າປີ ມື້ຂຶ້ນ ມື້ງາມຍາມດີອີກ ບໍ່ໄດ້ຖ້າບໍ່? ບໍ່ຖືບໍ່ທັນ. ໂຄເລີຍລົດນີ້. ເອົາ ລົດນີ້ໂຄເລີຍ. ມາ ພີ່ນ້ອງເອີຍເນາະ ຕໍ່ກັນ. ອໍ ໂທ້ ຖືວ່າເປັນລຸ້ນສະເຂົ້າມາໄດ້ຫຼາຍເຕີບແລ້ວເນາະ. ຍັງບໍ່ພໍງ່າຍເດ້ດິນນີ້ເນາະ. ແມ່ນ. ຄືຊິຍັງຫຼາຍລົດເຕີບເນາະ ເພື່ອຫ້ອງນອນອີກ. ຫ້ອງນອນມັນໃສ່ຫຼາຍ ມັນເລິກ. ນອນພວກເລິກກວ່ານີ້ປົກກະຕິ ພີ່ນ້ອງເອີຍ. ລົດເພິ່ນມາຮອດແລ້ວເດ້ ມາຮອດຫັ້ນ ຈັ່ງວ່າເພິ່ນນັ້ນລົງມາ ເອົາມາໃສ່ຂຶ້ນໄປຖາມເພິ່ນ ເພິ່ນວ່າຈັ່ງວ່າເພິ່ນລົງມາ. ລົດອັນອາລູຊິງຫັ້ນແຫຼະ ພີ່ນ້ອງເອີຍ ອາລູຊິງ ອາລູຊັງ. ແຕ່ວ່າເພິ່ນວ່າໃຫ້ຫາອັນທີມງານຊ່າງໄດ້ໄປຂົນ ເພິ່ນວ່າ ຂົນຂຶ້ນມາພີ້ ເພາະວ່າລົດເພິ່ນຂຶ້ນບໍ່ໄດ້. ຈັ່ງວ່າເພິ່ນອັນຈອດຮອດແຕ່ພຸ້ນ ເພິ່ນວ່າ. ນີ້ຈັ່ງນີ້ ອາລູຊິງພຸ້ນເນາະ ແປກນັ້ນເລີຍນະ. ຮອດແຕ່ຂົວຫັ້ນຕິ? ຮອດ ບໍ່ ຮອດແຕ່ນີ້ນະ ທາງໂນ້ນນີ້ນະ. ຈອດແຕ່ຕົ້ນຂົວນີ້ ຮອດແຕ່ທາງໂນ້ນນີ້ນະ. ເພາະລົດເພິ່ນຂຶ້ນມາບໍ່ໄດ້ ລົດໃຫຍ່ເດ້. ໂອ້ ຂຶ້ນບໍ່ໄດ້. ມັນຂຶ້ນ ທາງມັນບໍ່ພໍດີດອກ. ບໍ່ໃສ່ໄປຖາມໄດ້ແຄ່ນີ້ ເດັກນ້ອຍເພິ່ນມາ. ຖືວ່າຊ່າງກະສ່ວນດິນເຂົ້າຖ້າ ເປັນຫຍັງ ຖ້າລູກຊິງມາແລ້ວຈັ່ງຊິມຸງ. ວ່າດອກແດດແຮງອີ່ຫຼີເນາະ. ຍັງໜ້ອຍໄດ້ມຸງຂຶ້ນກໍຍັງໄຄຢູ່ເດ້ ຍັງ ກໍລົບຢູ່. ໂອ້ ຊ່ວຍເຫຼືອຊາດກັນເດີ ບໍ່ດີເດີ ບໍ່ມີວຽກເຮັດ. ຊ່າງຊ່ວຍເຫຼືອເດີ ຊ່ວຍເຫຼືອຊ່າງ. ຊິໂບກກໍບໍ່ມີຊາຍຕິ. ຊ່າງໝົດວຽກອີກແລ້ວ ພີ່ນ້ອງເອີຍ ຊ່າງກໍໄດ້. ສາທິນເຂົ້າທ່າ. ບໍ່ແລ້ວແລ້ວ ບໍ່ໄດ້ເມືອແລ້ວວັນທີ 2. ຮະ? ວັນທີ 2 ນະ ບໍ່ແລ້ວບໍ່? ເຮັດບໍ່ແລ້ວກໍຕ້ອງໃຫ້ແລ້ວແຫຼະເຮີ້ຍ. ມັນຖ້າ ມັນໄດ້ຖ້າອຸປະກອນ. ລືມໃສ່ ເອົາງອຍປາດເດີ. ລືມໃສ່ອັນດູດອາກາດບໍ່? ລືມໃສ່ອັນດູດອາກາດ. ຖ້າມັນແກ້ງແລ້ວຈຶ່ງປາດ. ໄປມາຕອນແລ້ວປາດໃສ່ກໍໄດ້. ໂອເຄ ໂອເຄ ຕາມໃຈຊ່າງ ທຳເລີຍ. ຫັ້ນລືມເຮັດໄດ້ຊະເນາະ ເພິ່ນກໍ່ແລ້ວແຫຼະ. ເຮົາກໍລືມທ້ວງເລີຍ ເຮົາກໍຈົນລືມ. ເຖົ້າແລ້ວມັກລືມຢູ່. ແມ່ນບໍ່? ເຮີ້ຍ ສ່ຳນີ້ຊິເຖົ້າ. ດຽວຖ້າຈັກໜ່ອຍເພິ່ນລົງມາຈັ່ງກັນ ວ່າກັນ. ຕົກລົງຢູ່ລົງບໍ່? ດຽວຈັກໜ່ອຍຊິເອີ້ນຊ່າງແລ້ວໄປຍໍຊ່ວຍເພິ່ນ ພີ່ນ້ອງເອີຍ ເພາະວ່າເພິ່ນຂຶ້ນມາບໍ່ໄດ້ ເພິ່ນວ່າເນາະ. ເອົາ ກ່ອນອື່ນເບິດກໍທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ພາຍໃນ ແລະ ກໍຢູ່ທາງຕ່າງປະເທດ ກໍພົບພໍ້ກັນກັບຊ່ອງນ້ອງເບວ Channel ພີ່ນ້ອງເນາະ ພົບພໍ້ກັບນ້ອງພັດໄຊ ພີ່ນ້ອງເອີຍ. ຕອນນີ້ກໍຍັງຢູ່ບ້ານເຮືອນສາວພອນ ສັນຍານກໍບໍ່ມີ ພີ່ນ້ອງເອີຍ. ໂອ້ ມື້ນີ້ບໍ່ມີສັນຍານແຕ່ເຊົ້າແຮງອີ່ຫຼີ ຊິໂຫຼດຄລິບໃຫ້ FC ເບິ່ງກໍບໍ່ມີສັນຍານ. 9 ໂມງ ພີ່ນ້ອງເອີຍ ສັນຍານຫາຍເລີຍ ເປັນນຳມັນໄຟດັບມື້ຄືນນີ້ນະເນາະ. ໜ້າຈະມີສ່ວນຢູ່ ພີ່ນ້ອງ ໄຟດັບ ມັນດັບໄວໂພດ ແລ້ວບໍ່ມີສັນຍານເລີຍ. ໄຟກະດັບ ສັນຍານ ລ່ອງແຈ້ງພຸ້ນແຫຼະບໍ່? ນ້ຳກະແຫ້ງ ບໍ່ມີນ້ຳອີກ. ໂອ້ ທ່ານຂຶ້ນໄປອີກເດ້ ພີ່ນ້ອງເອີຍ. ຮະ? ນ້ຳກິນກະເບິດ. ບໍ່ແມ່ນ ບໍ່ແມ່ນນ້ຳກິນ ນ້ຳສົ້ມຊີມັງກໍບໍ່ມີນີ້. ອ້າວ ເຮັດແນວໃດຊະບາດນີ້? ເດ້ ຢູ່ເດ້ ນ້ຳສົ້ມຊີມັງບໍ່ມາອີກແລ້ວ? ບໍ່ມາເດ້ ໄປແບກແຕ່ມື້ວານຫັ້ນແຫຼະ ແຕ່ເຮົາບໍ່ບອກສາວພອນ. ເອີ ຢ່າແລ້ວຊະ ເຈົ້າບໍ່ຢາກບອກເນາະ ເຈົ້າຢາກແບກ. ເອີ ໄດ້ແປງນ້ຳໃຫ້ເພິ່ນອີກແລ້ວບໍ່? ນ້ຳມີແຕ່ເອົາໄດຫັ້ນຈຸ່ມ ແຕ່ວ່າໄຟບໍ່ມາ. ຄັນໄຟມາແລ້ວເອົາໄດຈຸ່ມມາເລີຍ. ຍົງບໍ່ໄດ້ ຍົງບໍ່ໄດ້ ເຢັນບໍ່ອົມພິດ ພວກຢູ່ເຢັນນາຍດະກໍແຮງອົມ ເພິ່ນເຢັນ. ໂອ້ ບາດນີ້ເພິ່ນໂບກໃຫ້ໃສ່ນ້ຳຫຼາຍເດ້ບາດນີ້. ແມ່ນລະບໍ່? ໃສ່ນ້ຳສີດອີກ. ແມ່ນ ໃສ່ນ້ຳສີດຜາ ສີດຫຍັງ ຫົດຜາອີກ. ເອີຍ ເປັນໃດຊັ້ນເນາະ. ໄຟກະສໍ້ ພີ່ນ້ອງ. ໂອ້ຍ ມື້ນີ້ວັນອາທິດແລ້ວເນາະ ແມ່ນບໍ່? ຈັກບໍ່ເຊື່ອ. ມື້ນີ້ວັນອາທິດ ມື້ອື່ນວັນຈັນ. ມື້ອື່ນນີ້ຄືຊິມາປົກກະຕິຢູ່ ມື້ອື່ນນີ້ ພີ່ນ້ອງເອີຍ. ບອກເພິ່ນວ່າດັບແຕ່ສຸກ ເສົາ ອາທິດ ດັບສາມມື້ ມາສາມມື້ ມາສີ່ມື້. ໂອ້ຍ ໃຊ້ຊີວິດລຳບາກ ບໍ່ມີຟືນມີໄຟນີ້ ພີ່ນ້ອງເນາະ. ຮ້ອນກໍຮ້ອນ. ເອົາ ດຽວຖ້າມີສິ່ງມາຈັກໜ່ອຍ ພີ່ນ້ອງເອີຍ. ເອົາ ມາ ພີ່ນ້ອງເນາະ. ໂອ້ ເອົາ ລູກຊິງເພິ່ນມາສົ່ງແລ້ວເນາະ. ເຈົ້າ ເຈົ້າ ສະບາຍດີ. ສົ່ງແລ້ວເນາະ. ໂອ້ ສົ່ງຢູ່ລຸ່ມພຸ້ນຕິ. ພີ່ນ້ອງເອີຍ. ເອົາແຕ່ໃຈຕີນ ນະ ເບິ່ງ. ໂອ້ຍ ບໍ່ມີຄົນຖືກ້ອງໃຫ້ຊ້ຳ ພີ່ນ້ອງເອີຍ. ເພິ່ນເອົາມາສົ່ງແລ້ວເນາະ ແຕ່ວ່ານ້ອງບໍ່ໄຊໄປໂຫຼດຄລິບເມື່ອກີ້ນີ້. ຖ້າເພິ່ນດົນເຕີບ ປະມານຊົ່ວໂມງໜຶ່ງພຸ້ນແຫຼະ ພີ່ນ້ອງເອີຍ ບໍ່ມາຈັກເທື່ອ. ທີແລກໄປຖາມວ່າມາສົ່ງແລ້ວ ເພິ່ນວ່າຈັກໜ້ອຍ ຈັກໜ້ອຍວ່າ. ນ້ອງບໍ່ໄຊມານັ່ງຖ້າຊົ່ວໂມງໜຶ່ງ ພີ່ນ້ອງເນາະ ເພິ່ນບໍ່ມາ. ນ້ອງບໍ່ໄຊກໍເລີຍໄປໂຫຼດຄລິບໃຫ້ FC ເບິ່ງກ່ອນ. ມາບັດນີ້ເພິ່ນມາສົ່ງແລ້ວ ພີ່ນ້ອງເນາະ ແຕ່ວ່າເພິ່ນມາສົ່ງຢູ່ລຸ່ມ ພີ່ນ້ອງ ເພິ່ນບໍ່ໄດ້ຂຶ້ນໄປເທິງເນາະ. ລົບອີສັງເດ້ຊະ ເພິ່ນເອົາລົງຢູ່ບໍ່? ເອົາໄປເບິດແລ້ວລົບ. ເອົາໄປລະ. ອໍ ໂດຍ ໂດຍ. ເອີຍ ຄົນເບິດແລ້ວບໍ່ວະ? ຄົນເບິດແລ້ວບໍ່ວະ? ວ່າຊິໄດ້ໄປຫາເພິ່ນຊ່ອຍ. ເອີ ເອົາ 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 ສູ້ໆ ສູ້ໆ. ໂອ້ ອັນນີ້ເລີຍຫົວຄົນຈ້ານະ ແບກຢູ່ນະ. ຕ່າງກັນຊ່ອຍເນາະ ເພິ່ນກໍ ເພິ່ນເອົາລົງໃຫ້ຊື່ໆເນາະ. ເອີ ເພິ່ນມາເອົາລົງໃຫ້ຢູ່ນີ້ ແລ້ວກໍໄປເລີຍ. ບໍ່ເອົາລົງກໍແມ່ນຊ່ວຍແນວເອົາລົງ. ຈະເອົາລົງເອງອີກ. ເອີ ເອົ້າ ລູກນ້ອງເພິ່ນບໍ່ມີບໍ່? ບໍ່. ແຕ່ກໍຍາວເຕີບເນາະ ເປັນສີຕັບໝູເດີ ພີ່ນ້ອງເດີ ລູກຊິງເນາະ ສີເລືອດ ສີເລືອດເພິ່ນເອີ້ນ ສີຕັບໝູ. ໃຊ້ເບິດແລ້ວບໍ່? ເດັກໆເດ້. ເພິ່ນໄປເອົາສາຍ. ເອີ ຮະ? ແສງອັນນີ້. ເພິ່ນເປັນຄົນຂຶ້ນມາ ຫາຄົນ ມີຄົນຈັບກ້ອງໃຫ້ພີ່ນ້ອງເອີຍ. ໂດຍ ເຈົ້າຫາຫຍັງກິນ? ຮະ? ເຈົ້າເປັນຫຍັງ? ເຈົ້າເປັນຫຍັງກິນນີ້ ອາເລັກ? ເປັນຫຍັງ? ບໍ່ໄດ້ເປັນຫຍັງ. ບໍ່ໄດ້ເປັນຫຍັງນະ? ຢ່າຂີ້ດື້ນະ. ໄປ ໄປ ຮ້ອນ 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 ພີ່ນ້ອງ. ຖືວ່າໄມ້ນີ້ເຫຼືອໄປຈັກນີ້ເນາະ. ນີ້ເນາະ ໄມ້ນີ້ ເມື່ອຍບໍ່? ເມື່ອຍບໍ່? ຍັງ ໂອ້ຍເນາະ ລົດເພິ່ນຂຶ້ນມາບໍ່ໄດ້ນະ. ຄະແນນຄືບ້ານຊຸມເຮົາຫາ ເພິ່ນນັ້ນໃຊ້ລົດຮຸນໄດເລີຍ ມັນຊິມີອັນນັ້ນຫັ້ນນະເນາະ. ອັນນີ້ທາງມັນເພາະຂຶ້ນມາ ຂຶ້ນມາບໍ່ໄດ້ຕິ. ຄືມັນຄັບ ບໍ່ຕິເພິ່ນແຫຼະ ເພິ່ນກະເນາະ. ເພິ່ນເປັນແຫຼະ. ເອົາ ເອົາ ອົດເອົາ ອົດ. ຂະໜາດເກີດມາແບບນີ້ນີ້. ມີແນວເຮັດຍັງດີກວ່າບໍ່ມີແນວເຮັດໄດ໋. ແມ່ນລະ. ມີວຽກມີງານເຮັດກະໄດ້. ໄມ້ນີ້ເຫຼືອເນາະ ໄມ້ເນາະ. ເຫຼືອ. ນີ້ເປັນຫຍັງ ເປັນຫຍັງນີ້ ເອົາໄວ້ເຮັດ ເອົາມັນຢຽບໂບກ ກາຍຢຽບໂບກ. ໂດຍ ມັນສູງເດ້ເນາະ. ອັນນີ້ບໍ່ ຊາຍຫະ? ແມ່ນແຫຼະ. ເອົາມາ ແຖວໜຶ່ງ ຍັງລົດໜຶ່ງ. ເບິ່ງພີ່ນ້ອງເອີຍ ນີ້ນະ ຊາຍເພິ່ນໂບກນີ້ ຄືເກືອແທ້ນີ້ເນາະ. ຮະ? ໂອ້ ຄັກໆໆໆ. ຖ້ານ້ຳຂອງບໍ່ງາມກວ່ານີ້ຕິບໍ່? ຮະ? ຖ້ານ້ຳຂອງຊິງາມກວ່ານີ້ບໍ່? ບໍ່ໄດ໋ ຊາຍນີ້ງາມກວ່າ. ແມ່ນ ຄັນສາບມັນບໍ່ເປັນສີຂາວເລີຍບໍ່? ມັນກໍເປັນແນວໃດ? ເດເດັ່ນບໍ່ມາ ກໍຈະອ້າງເອົາແທ້ວ່າມັນກໍມີເດີ. ສີອັນນີ້ກໍເບິ່ງຕາມ ຕົວນີ້ ນີ້ຖືວ່າມາແລ້ວ ລົດໜຶ່ງເນາະ. ອ້າວ ສາວພອນ ເອົາ ສາຍສະຕິງຫັ້ນນະ. ສະຕິງ ອ້າວ ສາວພອນ ສະຕິງ ສະຕິງ. ໂອ້ຍ ລະວັງ ລະວັງ. ບໍ່ ສາວພອນເວົ້າກັນແນວໃດ? ເອົາ ສະຕິງສີເຫຼືອງຫັ້ນນະ. ສະຕິງສີເຫຼືອງບໍ່? ໂອ້ຍ ເບິ່ງ ໃຫ້ເດັກນ້ອຍໄປຊື້ກ່ອນ. ສ້າງເບິດພະລັງເລີຍ ເອົາໄປອັນ 150 ກິນຍັງບໍ່ພໍ. ບໍ່ພໍແລ້ວເນາະ. ເອີຍ ມັນນ້ອຍໂພດ. ກ້ວຍຫັ້ນນະ ກ້ວຍນະ ກ້ວຍມັນບໍ່ຍາວ ຊື້ນະ ເອົາໄປຕົ້ມ. ໂດຍ ໂດຍ ໂດຍ. ໂອ້ ຮ້ອນພີ່ນ້ອງເອີຍເນາະ. ເຈົ້າ ເຈົ້າ. ເອົາໄໝ? ໂດຍ ໂດຍ ເອົາ ປະໄວ້ ປະໄວ້. ເຕີມພະລັງກ່ອນ ເຕີມພະລັງກ່ອນ. ເອົ້າ ສະພອນນະ ສະຕິງສີເຫຼືອງໆ ເຢັນໆນະ. ແບບມັນສົດໆ ຮ້ອນໆຫັ້ນນະ ສະພອນ. ໂອ້ ມີເດັກ ຊິມີເດັກ ນີ້ໆໆ ກໍມີ ນີ້ລົດນະ ຂີ່ລົດໄປອະ. ເດືອງກໍອີກເດືອງຍັງເລີຍ. ໂອ້ ບອກເລີຍ ບໍ່ວຽກໃຫ້. ໃຈເຢັນໆ ຈັກໜ້ອຍເພິ່ນມາອີກຫຼາຍຮ້ອຍຢູ່ດອກນີ້. ທີມງານມາອີກສີ່ຫ້າຄົນ ເຈົ້າວ່າເປັນພັນຜູ້ບໍ່ຈັກ ມື້ນີ້ພັນຂອງແທ້ບໍ່ຈັກ. ກິນຫຼາຍສ້າງຊັອກພໍແຮງຍິ່ງເນາະ ເຮືອນບໍ່ແລ້ວ. ຢ້ານຊ່ວງແລງຊ່ວງບ່າຍເພິ່ນຊິໄດ້ມຸງນີ້ເນາະ. ກິນເຂົ້າແລ້ວ ກິນເຂົ້າແລ້ວເຮົາກໍມຸງ. ເພາະວ່າຕັ້ງແຕ່ 11 ກິນເຂົ້າແລ້ວຊິໄດ້ແລ່ນໄປຢືມອັນບລັອກ ບລັອກຍິງນັອດ. ເອົາໃສ່ນັອດບໍ່? ເພິ່ນຊື້ມາແລ້ວນັອດຈ້ະ. ຈັ່ງວ່າ ມີຕິ ບໍ່ໄດ້ ຢູ່ຮ້ານຫັ້ນແຫຼະ. ຄືວ່າໄດ້ຍິນໃນຕຽງລາວວ່າ ລາວສັ່ງຕະປູເອົາບໍ່ ນັອດໂຕຕອກບໍ່ຈັກ. ແຕ່ຊຸເຈົ້າມີບໍ່ລະ ໂຕອັນສະຫວ່ານຍິງຫັ້ນ? ຕົວນັ້ນແຫຼະບໍ່? ບໍ່ມີ ໄປຢືມເຂົາ. ກໍນັ້ນແຫຼະ ຄັນວ່າຊຸເຈົ້າຢືມ ຄັນວ່າຊຸເຈົ້າຢືມໄດ້ແຫຼະ ໃຫ້ບອກໃຫ້ທາງອ້າຍເພິ່ນຊື້ໂຕເປັນນັອດຍິງຫັ້ນ ມາຕະຫຼອດ ເພາະວ່າຢ້ານເພິ່ນຊື້ໂຕຕະປູ. ໄປກຸຍມັດເພິ່ນນີ້ ຕະປູຫັ້ນນະ. ດຽວຢ້ຽມຢາມສາວພອນ. ແມ່ນ ມັນກະຊິມີສິດ ມີອັນກັນທັງແນ່. ມັນກໍຄັກ ອ້າງເລີຍ ຮຽນ ມາຮຽນນຳເຂົາ ເບິ່ງເຂົາເຮັດເຮືອນ ເຂົາເຮັດໝົດເລີຍ ເຮັດຂອງເຂົາ ໃຫຍ່ ຢູ່ລາເລີຍ. ໄປເອົາລົດເອົາມືນີ້ ເອົາເອື້ອຍແມ່ ພີ່ນ້ອງເອີຍເນາະ ດຽວຖ້າເພິ່ນຝົນມາ ເພິ່ນນັ່ງພັກຜ່ອນກ່ອນ ເຕີມພະລັງກ່ອນ. ທາງສາວພອນກໍເຕີມພະລັງຢູ່. ແຕ່ຕອກຂອງຕາກແຄມນີ້ ເມື່ອຍເກີນປະກາດໃຫ້ ເກີນຕາໝົດ ແບບເຮົາເຮົານີ້ ຍົວໄດ້ນີ້ ເບິດບໍ່? ເບິດລະ? ໂອເຄ ໂອເຄ ເອົາເຈົ້າສູ່ ເອົາເກີມ ງົວມັນຊິລື່ນຂຶ້ນເປັນປ້ອຍເລີຍນະ. ວຽງຈັນໃຫຍ່ເສຍລາວ ໂອ້ ຄັກເດ້. ວຽງຈັນໃໝ່ ມັນເປັນວຽງຈັນໃຫຍ່. ໃໝ່ເນາະ ໂອ້ຍ ຕາລາຍແຫຼະ ອ່ານບໍ່ຖືກແລ້ວບັດນີ້. ລົງມື ໄປ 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 ມາ ເອຟຊີ ມາ ໄປເລີຍ ໄປເລີຍ. ຂຶ້ນລົມເຍາະນີ້ ສັດອີກ ມຸງນີ້ມຸງຫຼັງນ້ອຍໄດ້ກ່ອນບໍ່? ຕົວໃຫຍ່ກ່ອນ ຕົວໃຫຍ່ກ່ອນບໍ່? ເອົາຕົວນ້ອຍກ່ອນ ບໍ່ມີໝ່ອງລົງເດ້. ຍົກ ບໍ່ໃຊ່ເດີ ຫັກເອົາ ແລ້ວແຕ່ ແລ້ວແຕ່ເນາະພີ່ນ້ອງເນາະ ບາງຄົນກໍມຸງຕົວໃຫຍ່ກ່ອນ ບາງຄົນກໍມຸງຕົວນ້ອຍກ່ອນ ແລ້ວແຕ່ສູດໃຜມັນ. ຮ້ອຍເນາະ ຄົບຢູ່ຕິບໍ່? ຊຸມອ້າຍນັບຢູ່ບໍ່? ບໍ່ໄດ້ນັບ ບໍ່ໄດ້ນັບຊ້ຳບໍ່? ຢ້ານວ່າມັນບໍ່ຄົບຫັ້ນນະ ບໍ່ຄົບນີ້ພໍແຮງອີກນີ້ ຢູ່ຊຽງຂວາງພຸ້ນນະ ສາມແຜ່ນ ລົບເລັບນຳຫັ້ນແຫຼະ ວ່າມັນຈັກແຜ່ນ ຈັກແຜ່ນ ຈັ່ງວ່າມັນບໍ່ຄົບ ເຮົາຈັ່ງບອກເພິ່ນ ຈັ່ງບໍ່ເສຍເວລາເຮົາ. ຕົວນັ້ນແຜ່ນໜຶ່ງ ສອງ ສາມ ລວມທັງເບິດຫັ້ນ 12 ບໍ່? ໂອ້ ອັນນີ້ມີ 13 ແຜ່ນ ອັນນີ້ ຮະ? 13 ແຜ່ນ ອັນນີ້ເຫຼືອແຜ່ນໜຶ່ງ. ອ້າວ ເພິ່ນແຖມບໍ່? ຈ້າ. ອ້າວ ສະຫຼຸບວ່າເຈົ້າສັ່ງຈັກແຜ່ນຊະ? ອ້າຍສັ່ງວ່າເຮືອນນີ້ມັນກວ້າງ 6 ແມັດເນາະ ໂດຍ ລະຍາວ 9 ແມັດ ໂດຍ ລະເຂົາຕັດ ມັນເຂົາຕັດອັນນ່າ 5 ແມັດ 5 ແມັດ ລະມັນເຫຼືອມກັນອັນນີ້. 6 ແມັດ ມັນອາດຊິແມ່ນຫົກແຜ່ນແມ່ນບໍ່? 6 ບວກ 6 ເປັນ 12. ຕົວນີ້ລະທັງຫ້າ ຕົວນີ້ກໍຫົກແຜ່ນ. ແມ່ນ ອັນນີ້ມັນມາ 13 ບໍ່? ແມ່ນນະ. ສະແດງວ່າເພິ່ນແຖມບໍ່ ຄືວ່າມັນກາຍມາຊະ ເບິ່ງຄັກໆດູ. ຫຼືວ່າມັນ ເຂົານັບເຫຼືອມາແຕ່ຮ້ານບໍ່? ນັ້ນແຫຼະ ຄັນແນວວ່າເພິ່ນກາຍມາ ເຮົາກໍຈັ່ງຕື່ມເງິນໃຫ້ເພິ່ນ ຄືວ່າສົ່ງຄືນເພິ່ນຫັ້ນນະ. ກາຍບໍ່ແຫຼະ? ສົ່ງຄືນນີ້ຍາກແຫຼະ ອັນນັ້ນ ອັນນັ້ນກໍຕິດຕໍ່ໄດ້ ກໍ ຈ່າຍຕໍ່ເລີຍ. ກໍແມ່ນຢູ່ ແຕ່ວ່າມັນຄົນລະສ່ວນກັນຫັ້ນນະ ເຮົາກໍຈັ່ງຊິ ເພື່ອຄວາມແນ່ນອນຫັ້ນນະ ເພາະວ່າໃຫ້ ຄັນມັນກາຍແລ້ວເຮົາສົ່ງ ຄັນບໍ່ພໍແລ້ວເພິ່ນມາຕື່ມແບບຊີ້ນະ. ເລື່ອງພໍຫັ້ນພໍຢູ່ແລ້ວ. ພໍບໍ່? ເອົາ ລອງນັບເບິ່ງຄັກໆ ມັນຈັ່ງບໍ່ເສຍເວລາ. ສາມ ສີ່ 12 12 ເພາະວ່າເຄີຍໄດ້ຢູ່ບ້ານເຮົາກໍເຂົາໄປສົ່ງບລັອກ ສັ່ງ 70 ກ້ອນ ໄປສົ່ງຮອດ 140 ວະ. ເດ້ ອັນນີ້ກໍເຈັດແຜ່ນ ອັນນີ້ສາມ ອັນນີ້ສີ່ ເຈັດແຜ່ນ. ທຳມະດາ 6 ແມັດ ມັນຄືຫົກແຜ່ນເນາະ. ຫຼັງນ້ອຍນີ້ມັນຕົກຢູ່ຫົກແຜ່ນ ຫຼັງໃຫຍ່ກໍຂ້າງລະຫົກ ຫຼັງນ້ອຍກໍຂ້າງລະຫົກແລ້ວເນາະ ມີແຕ່ຫົກເນາະ. ອັນນີ້ມັນຖືກຢູ່ເທົ່າໃດ? ເພິ່ນກາຍມານີ້ ຖືກ 20 ແຜ່ນ. 21 ແລ້ວວະ. 20 ເນາະ. ເພິ່ນລົງຢູ່ຫັ້ນຕິ ຂອງລາວຫັ້ນຕິ ກໍບໍ່ຮູ້ ຄັນແນວວ່າລົງຢູ່ຫັ້ນກໍມັນຊິ ເພິ່ນສັ່ງແຜ່ນດຽວບໍ່? ມັນເຫຼືອມາແຕ່ແຜ່ນດຽວໄດ້ ມັນກາຍມານະ ເຫຼືອແຜ່ນດຽວ. ໂດຍ ແຕ່ວ່າກໍມີບິນດີໆຕິ ເບິ່ງ ກໍຍັງບໍ່ຮູ້ຕົວນີ້ ເພາະວ່າຄັນວ່າຊຸເຈົ້າສັ່ງອັນ 12 ແຜ່ນຫຼັງໃຫຍ່ ມັນກໍເຫຼືອແຫຼະເນາະ. ອັນນີ້ມັນມີ 13 ຕົວນີ້ລະມີເຈັດ. ໂດຍ ດຽວຄັນເຫຼືອເພິ່ນ ເພິ່ນມາທວງເນາະ ບໍ່ເຫຼືອແລ້ວກໍ ຢ້ານເພິ່ນຫຼົງຫັ້ນນະ. ເອົາຢູ່ຫັ້ນເພິ່ນກໍເອົາລົງໄດ້. ໂອເຄ ໂອເຄ. ຢ້ານ ມາ ອ້າວ ພີ່ນ້ອງເອີຍ ເຫຼືອດີກວ່າບໍ່ພໍ ພີ່ນ້ອງເນາະ ຄັນມັນບໍ່ພໍນີ້ມັນຊິຍາກຖ້າອີກ. ນະ ເພື່ອເພິ່ນເອົາເຂົ້າດິນເອົາຫຍັງເຂົ້າຫຍັງເນາະ ມາເລື້ອຍໆ ມາເລື້ອຍໆ. ດຽວເອົາເຄື່ອງມາໂລນຢູ່ແບ່ງການເຮັດກັບນັບເດີ. ໂອ້ ສົກກະສົກລ່ອງໝົດເລີຍ. ຄົນດຽວເລີຍບໍ່ເຂົ້ານີ້? ເໝົາຜູ້ດຽວເລີຍ? ພິເສດບໍ່? ບໍ່ແມ່ນເໝົາ ບໍ່ແມ່ນເໝົາ ແບບວ່າມາຊ່ວຍເຂົານະ ມາຊ່ວຍນະ. ອໍ ຫັ້ນແຫຼະ ກໍມາຊ່ວຍ ມາຊ່ວຍເຂົາ ມາຊ່ວຍ. ເຈົ້າກັບສາວພອນນີ້ເປັນພີ່ນ້ອງກັນບໍ່? ໂດຍ ບໍ່ແມ່ນ ແບບວ່າເປັນຄົນແບບວ່າ ແບບໃກ້ໆກັນຊື່ໆນັ້ນແຫຼະ ຄົນຮັກແພງ. ໂດຍ ແມ່ນລະ. ພໍໄດ້ກິນນ້ຳກິນໃນເນາະ. ເຈົ້າ ເຈົ້າ. ແຕ່ກໍເຫັນອ້າຍເພິ່ນມາຊ່ອຍຕະຫຼອດເດ້ພີ່ນ້ອງເອີຍ. ໄປບໍ່ໄດ້ແລ້ວກາງຄືນ ເຮັດບໍ່ໄດ້ຍອມເນາະ. ລາວມາຊ່ອຍເຮັດຄົນດອກຄົນດິນ ເຮັດນັ້ນເຮັດນີ້ພີ່ນ້ອງເອີຍ. ມາເປົ່າໄດ້ ກິນເຂົ້າອີກແລ້ວບໍ່? ເອົາແມ່ ເອົາແມ່. ມື້ນີ້ກິນເຂົ້າເຊົ້າ ບໍ່ແມ່ນເຂົ້າເຊົ້າແລ້ວ ມື້ນີ້ ຍັງບໍ່ໄດ້ກິນເຂົ້າເຊົ້າ. ອໍ ເຂົ້າເຈົ້າ ເຂົ້າເຈົ້າ. ໂອ້ຍ ຄັກໆໆໆ ອ້າຍເພິ່ນມາຊ່ອຍດີເນາະ. ກິນເຂົ້າ ກິນເຂົ້າກ່ອນ ຟ້າວເຮັດ ມາເມື່ອຍກັນນີ້ ປູ ທັງຫົວແບດດິດຸກັນມາບິດ ເດີລະຫາສອນ. ໄດ້ ໝາກເຜັດຄົບອີກ. ແກໆ ບໍ່ມາກະ ມາເດີ ບໍ່ມາ. ໂອ້ ບຣຽງມາແມ່ບໍ່ຕຽງເນາະ. ຄັບ ນີ້ມັນກະ ໂອ້ ຫ້ອງພັກບໍ່ ພາກັນກິນເຂົ້າກ່ອນກໍໄດ້ ຈ້ອຍຂີ້ຝຸ່ນຖືກກັນໄດ້ຫາ. ຈ້ອຍເວລານັ່ງກິນເຂົ້າເວລາກັບຂີ້ດິນໂພ ຂີ້ດິນໂຟງໃສ່ເຂົ້າພໍແຫ້ງ. ເອົາ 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 ພີ່ນ້ອງເອີຍ ຖືວ່າອາດູຊິງ ຫຼືວ່າສັງກະສີມາແລ້ວເດີ ພີ່ນ້ອງເດີ. ເພິ່ນວ່າກາຍມາແຜ່ນໜຶ່ງ ໜຶ່ງ ສອງ ຮະ ກິນເຂົ້າ. ໂດຍ ໂດຍ ເອົາ ກິນ ກິນໄດ້ ເບິ່ງ ກິນນຳກັນ ເບິ່ງ ໂດຍ ໂດຍ ເບິ່ງວຽກເບິ່ງງານກ່ອນເນາະ. ຖືວ່າກໍ່ຂຶ້ນກະຄຸງແລ້ວເນາະ ແຕ່ວ່າທາງອ້າຍເພິ່ນລືມໃສ່ອັນນີ້ນະພີ່ນ້ອງ ໃສ່ຊ່ອງລົມ. ເພິ່ນຍັງ ເວລາເພິ່ນຊິຕັດຊິເຈາະເອົາພີ່ນ້ອງເອີຍ ແລ້ວເພິ່ນຍັງຊິໃສ່ໃຫ້ເນາະ. ທາງນັ້ນກໍຄືຊິແລ້ວແຫຼະ ຖືວ່າສ້າງ ຄືທີ່ອັນອາລູຊິງມາ ມື້ແລງຄືຊິໄດ້ມຸງພີ່ນ້ອງເນາະ ຮອບບ່າຍໆ. ຖືວ່າກໍ່ນີ້ສຳເລັດແລ້ວເດີພີ່ນ້ອງເດີ. ສຳລັບເຮືອນສາວພອນພີ່ນ້ອງເອີຍ ປິດຈັອບແລ້ວສຳລັບການກໍ່. ຂັ້ນຕອນຕໍ່ໄປແມ່ນມື້ນີ້ມຸງ ກະຊິແລ້ວບໍ່ແລ້ວ ກະຖ້າລຸ້ນຖ້າຊົມນຳກັນພີ່ນ້ອງເອີຍເນາະ. ຖ້າຕິດຕາມເບິ່ງວ່າຊິເປັນແນວໃດ. ລົບເລັບ ເອົາມາໃສ່ ກະບໍ່ຮູ້ວ່າເພິ່ນສັ່ງຈັກແຜ່ນຫັ້ນນະພີ່ນ້ອງເອີຍ. ແຕ່ວ່າສັ່ງວ່າ 12 ພີ່ນ້ອງເອີຍ ຫຼັງໃຫຍ່ ອາດຈະເຫຼືອມາບໍ່ ເພິ່ນແນວໃດ. ເອົາ ຄັນເຫຼືອກະດີພີ່ນ້ອງເນາະ ຄັນບໍ່ພໍນີ້ມັນຊິຍາກພີ່ນ້ອງເອີຍ. ຖ້າເບິ່ງບັດຕອນມຸງພຸ້ນແຫຼະ ບັດນີ້ພີ່ນ້ອງເນາະ ຊິເປັນແນວໃດ ຊິງາມສ່ຳໃດເນາະ. ເຈຂຶ້ນມາເລີຍ ກະເລກແພຂຽວນະ ແລ້ວກໍດຳນີ້ຕໍ່ລອງໜ້ານະ ກີດເລື່ອງເຊທອກ ແພຂຽວຫັ້ນລະດຳສີ. ໂອ້ໂຫ ມີກະຈອກງາມເນາະ ຄັກໆໆໆ ເປັນຊ່ອງ FC ຢູ່ທະນາຄານ. ສະບາຍດີເດີເຈ້ເດີ ສະບາຍດີອີກເທື່ອໜຶ່ງ. ໂດຍ ສະບາຍດີ. ຈະເອ ຈັນເດຂີ້ດື້. ເຮັດແນວໃດ ຖືວ່າເຮືອນຊານກໍມາຮອດຂັ້ນນີ້ແລ້ວ ບັດນີ້ເນາະ ຊິໄດ້ມຸງແລ້ວ. ຄວາມຮູ້ສຶກຕອນນີ້ ດີໃຈ ດີໃຈ ດີໃຈແຮງບໍ່? ແມ່ນ ຈະໄດ້ຢູ່ແລ້ວ ຈະໄດ້ຢູ່ແລ້ວເນາະ. ອີກ ອົດເອົາອີກໜ້ອຍໜຶ່ງ. ຄັນແລ້ວນີ້ຂຶ້ນຢູ່ເລີຍບໍ່? ໂດຍ. ຢ້ານວ່າຖ້າມື້ຖ້າວັນ ຖ້າເດືອນຖ້າປີ ມື້ຂຶ້ນ ມື້ງາມຍາມດີອີກ ບໍ່ໄດ້ຖ້າບໍ່ ບໍ່ຖືບໍ່ທາງນີ້ ເພາະວ່າເຮົາແປງເຮືອນເກົ່າ. ໂອ້ ມີແຕ່ເຮັດນັ້ນນີ້ ຖ້າມີຄອງແລ້ວກໍຂຶ້ນໄດ້ເລີຍບໍ່? ໂດຍ. ໂອ້ ດີໃຈນຳ ເຮົາກໍຖືວ່າພາກັນສູ້ມາ ກໍຖືວ່າໄດ້ຫຼາຍເຕີບແລ້ວສ່ຳນີ້ເນາະ. ໂດຍ. ກໍວ່າ ໂອ້ຍ ມັນຢາກ 50 ເປີເຊັນແຫຼະພີ່ນ້ອງເນາະ ຖືວ່າກໍ່ກໍແລ້ວແລ້ວເດ້ ຍັງເຫຼືອແຕ່ມຸງ. ມຸງແລ້ວ ແລ້ວກໍຍັງເຫຼືອແຕ່ສາບ ອັນນີ້ສາບກັບເທພື້ນນີ້ກໍຖືວ່າວາບໆໆໄປແຫຼະພີ່ນ້ອງເນາະ. ທາງທີມງານຍັງບໍ່ມີໃຜເຂົ້າມາເລີຍບໍ່? ຍັງ. ໂອ້ ຄິດວ່າເຂົາບໍ່ຈັນເຂົ້າມາຍັງເນາະ. ເອົາ ເອົາ ພີ່ນ້ອງເອີຍ ອົດເອົາ ອົດເອົາ ອົດເອົາເດີ ຊັນເດເດີ. ໂດຍ ຈັກໜ້ອຍກໍໄດ້ຢູ່ແລ້ວ. ໂດຍ ໄດ້ອັນເຮືອນງາມໆຢູ່ແລ້ວ. ກໍດີໃຈ. ໂດຍ ດີໃຈບໍ່? ດີໃຈບໍ່? ຫຶ? ດີໃຈ. ເປັນຈັ່ງໃດ? ພາກັນກິນເຂົ້າກິນນ້ຳແລ້ວບໍ່ຊະ? ໂດຍ. ຊາຍກະ ຊາຍຫາ ຄັນໄປແກ່ເອົາເອງເອົາເທົ່າໃດກໍ? ໂຕເຮົາໄປຕັກເອງ. ແມ່ນ ຕັກເອງແກ່ເອງ. ເພິ່ນເອົານຳ 300,000 ມື້ນັ້ນ. 300,000. ໂດຍ. ຊາຍອັນນີ້ໄດ໋ ຊາຍໂບກນີ້ໄດ໋. ບໍ່ ຊາຍໂບກຫັ້ນຫວາ? ແມ່ນ. ເພິ່ນບໍ່ຮູ້ນະ. ເອົ້າ ລົດເພິ່ນມາສົ່ງບໍ່ນະ? ບໍ່. ເອົ້າ ລົດພີ່ນ້ອງໃຫ້ເພິ່ນແກ່ນະ. ບາງທີເພິ່ນກໍເອົານຳເລັກນ້ອຍ ເພາະວ່າ ຄັນໄປແກ່ເອງແລ້ວບໍ່ໄດ້ເສຍບໍ່ ຊາຍນີ້ກະ? ເສຍ. ໄປເອົາຢູ່ນຳໂຮງງານ ເພາະວ່າແມັດກ້ອນໜຶ່ງກໍ 900,000 3 ແມັດກ້ອນ. ໂອ້ ຊັນເດ ຊັນເດ. ແມັດກ້ອນໜຶ່ງ 900,000 3 ແມັດກ້ອນກໍຄູນເອົາແລ້ວເນາະ. ແມ່ນ. ສາມເກົ້າ 18 ແມ່ນບໍ່? ລ້ານແປດ. ສາມເກົ້າ 27 2,700,000 ແມ່ນບໍ່? ສອງເກົ້າ 18 ສາມເກົ້າ 18 ໂອ້ຍ ຄິດເລກກັບພີ່ນ້ອງເນາະ ສາມເກົ້າ 27 27 2,700,000 ຖືວ່າກະຈັກຊິພໍບໍ່ພໍ ແຕ່ຊ່າງເພິ່ນວ່າພໍຢູ່ ພີ່ນ້ອງ ມີສິດພໍຢູ່ເນາະ. ເອົາ ໄດ້ແລ້ວພີ່ນ້ອງເອີຍ ໄວ້ຊ່າງເພິ່ນກິນເຂົ້າແລ້ວນີ້ ເພິ່ນກໍຊິຕຽມມຸງແລ້ວແຫຼະບັດນີ້ພີ່ນ້ອງເນາະ. ແຕ່ວ່ານັອດນີ້ແຫຼະ ເບິ່ງ ດຽວຖາມເພິ່ນໃຫ້ ດຽວຄັນວ່ານັ້ນນ້ອງກະໄຊຊິໄປຊື້ໃຫ້ເພິ່ນກ່ອນ. ໂດຍ ກິນ ກິນ ໂອ້ຍ ຕາແຊບແທ້ເດ້. ບໍ່ວ່າບ່າວໄຊບໍ່ເຄີຍກິນເຂົ້າ. ຮະ? ບໍ່ໄດ໋ ເຮົາບໍ່ໄດ້ກິນເຂົ້າໄດ໋ເຮົານະ. ຄົນບໍ່ໄດ້ກິນເຂົ້າ ນ້ຳກໍຍັງບໍ່ໄດ້ກິນ ກິນຢ້ານຊ່າງບໍ່ອີ່ມ. ກິນແມ່ ກິນ. ໂດຍ. ບໍ່ກິນຊ່າງຍັງກິນບໍ່ອີ່ມ. ຮະ? ມີກຳລັງໃຈກິນ. ຄັນບໍ່ກິນນ້ຳແລ້ວບໍ່ມີກຳລັງໃຈກິນ. ແມ່ນ. ໂອ້ຍ ຄືດອກ ແທ້ໆເລີຍ. ໂອ້ຍ ຢາກກິນໄດ໋ ຢາກກິນໄດ໋ ຄົນມັນຊິເບິດ. ເອີຍ ໄມ້ນີ້ເດ້. ຮະ? ໂອ້ຍ ແຫ້ງແລ້ວ ໝາກໄມ້ເຮົາບໍ່ກິນ. ເຮົາບໍ່ກິນແນວຂົມໆ ບໍ່ມັກ ບໍ່ມັກຂົມ. ຂະໜາດອັນລາບຊອກລາບຊີ້ນ ເຮົາຍັງບໍ່ໄດ້ສູ່ກິນຂົມ ຄັນເຮັດກິນເອງ. ບໍ່ໃສ່ພຽງ. ໃສ່ກໍໃສ່ໜ້ອຍໜຶ່ງຫັ້ນນະ. ຄິດວ່າບໍ່ໃສ່ແລ້ວບໍ່ ຊີ້ນບໍ່ໄດ້ພຽງແລ້ວບໍ່ແມ່ນຄົນມາ. ເຕີມພະລັງກ່ອນເນາະ. ດຽວຄ່ອຍວ່າກັນພີ່ນ້ອງເອີຍ. ໃນມື້ນີ້ໄດ້ມຸງ ມື້ອື່ນກໍໄດ້ຫົ່ມແລ້ວ. ຮະ? ຊິເລີ່ມໂບກ ມື້ໜ້າຊິບາເທພື້ນມື້ນີ້ເນາະ. ເທຕອນແລງ. ເອົາ ດີແລ້ວ ໃບອັນນີ້ນະ ປັບ ສິບໂລດ. ດິນຖົມໝົດແລ້ວ ເຂົາກໍເຮັດ ບາງເທື່ອແລ້ວກ່ອນກຳນົດ ບາງເທື່ອເພິ່ນມີ ຕັດໃບບູດ ບາງເທື່ອແລ້ວກ່ອນກຳນົດມີໂບນັດໃຫ້ອີກກໍມີ ວ່າບໍ່ໄດ້ໃດ. ເຮັດວຽກກັບ FC ນີ້ ເລ່ນເລີຍ ເລ່ນເລີຍ. ບາງເທື່ອແລ້ວກ່ອນວັນທີ 2 ພຸ້ນ ແລ້ວວັນທີ 30 ພຸ້ນ ຫ້ວຍ ເພີ່ມອີກຄົນລະລ້ານ. ໂອ້ ເອົາບໍ່ໄດ້ເດ້ພີ່ນ້ອງເນາະ. ຄັນເປັນແນວນັ້ນກໍ ໂອ້ ຂອບໃຈທາງ ໂດຍ ກະທາງ FC ເນາະ. ມັນບໍ່ມີຫຍັງແນ່ນອນ ແຕ່ຄັນມັນຊ້າກະກາຍໄປສອງສາມມື້ກະມັນຊິໄດ້ຫຼຸດລົງບາງເທື່ອກະ. ໂອ້ຍ ມັນຊ້າບໍ່ມີລະ. ບໍ່ຊ້າບໍ່? ເພິ່ນເອົາຫີນມາ ຕໍ່ເພິ່ນເອົາຫີນມາແຕ່ນັ້ນ. ຊ້າແຕ່ ຊ້າແຕ່ອັນນີ້ ອັນດິນຍັງບໍ່ໄດ້. ແຕ່ດອກມັນບໍ່ໄດ້ແມ່ນດິນອັນແບບອັນນັ້ນເນາະ ເຮົາບໍ່ມານ້ຳບໍ່ມາຫຍັງກໍໄດ້. ບາງຄົນກໍ ເລົ່າເລື່ອງຫຼັງລະ ກົມດາລະ. ອ້າວ ພີ່ນ້ອງເອີຍ ໃຫ້ເພິ່ນກິນເຂົ້າກ່ອນ ຢ້ານເພິ່ນອາຍກ້ອງ ຈີ້ໃສ່ເພິ່ນຫຼາຍ. ຈັນເດກີເດີ ຈັນເດ. ໂອ້ຍ ລາວຄຸງກໍຢ່າແຕ່ຂັງ. ໂອ້ ຖືວ່າເພິ່ນຂຸດຂຸມຂຸດຫຍັງແຫຼະ ຍັງເນາະ ຕຽມຕັ້ງເສົາເນາະ. ຫົກເສົາ ໂອເຄ ໂອເຄ ຖືວ່າສາຍຈວດພີ່ນ້ອງເນາະ ຈວດຈາດເພິ່ນກໍໄດ້. ຮະ ວ່າເຈົ້າກໍເລັງສຸດແລ້ວ. ໂດຍ ຈະບອກພໍ່ເຈົ້າລະບໍ່ ນ້ຳບໍ່ມາສະພອນ? ບອກແລ້ວ. ບອກພໍ່ປູ່ແລ້ວບໍ່? ແຕ່ບໍ່ມີນ້ຳເທເດ້ຈັກໜ່ອຍ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ກໍຊິໄດ້ຂໍລ່ຳລາກ່ອນເດີພີ່ນ້ອງເດີ ດຽວຈັ່ງວ່າກັນໃໝ່ເນາະ ເປັນຖ້າຕິດຕາມເບິ່ງຕອນຕໍ່ໄປພີ່ນ້ອງເອີຍ. ນີ້ໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ຫຼາຍໆ ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ທາງນ້ອງພັດໄຊໂດຍຕະຫຼອດມາພີ່ນ້ອງເອີຍ. ໂດຍ ຈັ່ງວ່າກັນໃໝ່ເນາະພີ່ນ້ອງເນາະ ສະບາຍດີເດີ.